ເອົາ ດຽວນີ້ເຮົາກໍຈະມາຮຽນກ່ຽວກັບຮ່າງກາຍຂອງມະນຸດເນາະ ວ່າພາສາຫວຽດເຂົາວ່າຈັ່ງໃດເນາະ. Cơ thể của con người ແປວ່າຮ່າງກາຍຂອງມະນຸດນັ້ນເອງເນາະ. ຖ້າພ້ອມແລ້ວ ໄປເລີຍ. ເອົາ ມາຕໍ່ທີ່ຂໍ້ຕໍ່ໄປເນາະ. Chân ແປວ່າຕີນນັ້ນເອງເນາະ. Chân ແປວ່າຕີນເນາະ. ແລ້ວມາທີ່ຂໍ້ຕໍ່ໄປເນາະ. Đầu ແປວ່າຫົວ. Đầu ແປວ່າຫົວນັ້ນເອງເນາະ. ພາສາຫວຽດເຂົາຈະເອີ້ນວ່າ đầu ແປວ່າຫົວ. ເອົາ ແລ້ວມາທີ່ຂໍ້ຕໍ່ໄປເນາະ. Tóc ແປວ່າເສັ້ນຜົມ ຫຼືວ່າຜົມນັ້ນເອງເນາະ. Tóc ແປວ່າຜົມ. Tóc ແປວ່າເສັ້ນຜົມນັ້ນເອງເນາະ. ມາຕໍ່ທີ່ຂໍ້ຕໍ່ໄປເນາະ. Mắt ແປວ່າຕາ. Mắt ແປວ່າຕານັ້ນເອງເນາະ. ເອົາ ມາຕໍ່ຂໍ້ທີ່ຕໍ່ໄປເນາະ. Mặt ແປວ່າໃບໜ້າ. Mặt ແປວ່າໃບໜ້າເນາະ. ພາສາຫວຽດເຂົາຈະເອີ້ນວ່າໃບໜ້າວ່າ mặt ສຽງໜັກເນາະ. Mặt ແປວ່າໃບໜ້າ. ແລ້ວມາຕໍ່ຂໍ້ຕໍ່ໄປເນາະ. ຂົນຕາ ພາສາຫວຽດເຂົາຈະເອີ້ນວ່າ lông mi. ຂົນຕາ lông mi ແປວ່າຂົນຕານັ້ນເອງເນາະ. ມາທີ່ຂໍ້ຕໍ່ໄປເນາະ. ຂົນຄິ້ວ ພາສາຫວຽດເຂົາຈະເອີ້ນວ່າແນວໃດ? ຂົນຄິ້ວເຂົາຈະເອີ້ນວ່າ lông mày ແປວ່າຂົນຄິ້ວ. Lông mày ແປວ່າຄິ້ວນັ້ນເອງເນາະ. ແລ້ວມາຕໍ່ຂໍ້ຕໍ່ໄປເນາະ. Má ແປວ່າແກ້ມ. Má ແປວ່າແກ້ມນັ້ນເອງເນາະ. ແກ້ມຂອງເຮົານີ້ນະ. Má ແປວ່າແກ້ມເນາະ. ແລ້ວມາທີ່ຂໍ້ຕໍ່ໄປເນາະ. Mồm ຫຼືວ່າ miệng ແປວ່າປາກນັ້ນເອງ. Mồm ກໍໄດ້ ຫຼືວ່າ miệng ກໍໄດ້ເນາະ. ມີຄວາມໝາຍອັນດຽວກັນ ແປວ່າປາກ. Mồm ແປວ່າປາກນັ້ນເອງເນາະ. ແລ້ວມາທີ່ຂໍ້ຕໍ່ໄປເນາະ. Răng ແປວ່າແຂ້ວ. Răng ແປວ່າແຂ້ວ. Răng ແປວ່າແຂ້ວນັ້ນເອງເນາະ. ທຸກຊະນິດແຂ້ວເຂົາຈະເອີ້ນວ່າ răng. Răng ໝົດເນາະ răng. ແລ້ວມາຕໍ່ຂໍ້ຕໍ່ໄປເນາະ. ລິ້ນເຂົາຈະເອີ້ນວ່າແນວໃດເນາະ? Lưỡi ແປວ່າລິ້ນ. Lưỡi ແປວ່າລິ້ນຂອງເຮົາຫັ້ນເນາະ. ພາສາຫວຽດເຂົາຈະເອີ້ນວ່າ lưỡi. ມາທີ່ຂໍ້ຕໍ່ໄປເນາະ. Cổ ແປວ່າຄໍເນາະ. Cổ ແປວ່າຄໍ. ແລ້ວມາຕໍ່ທີ່ຂໍ້ຕໍ່ໄປເນາະ. Ngực ແປວ່າໜ້າເອິກ. Ngực ແປວ່າໜ້າເອິກນັ້ນເອງເນາະ. ແລ້ວມາທີ່ຂໍ້ຕໍ່ໄປເນາະ. Mông ແປວ່າກົ້ນນັ້ນເອງເນາະ. Mông ແປວ່າກົ້ນ. Mông ແປວ່າກົ້ນ ກົ້ນຂອງມະນຸດເນາະ. Mông ແປວ່າກົ້ນເນາະ. ເອົາ ແລ້ວມາທີ່ຂໍ້ຕໍ່ໄປເນາະ. Lưng ແປວ່າແອວ ຫຼືວ່າຫຼັງນັ້ນເອງເນາະ. Lưng ແປວ່າຫຼັງ ຫຼືວ່າແອວ. Lưng ແປວ່າຫຼັງເນາະ. ມາທີ່ຂໍ້ຕໍ່ໄປເນາະ. Đùi ແປວ່າຂ້າ ຫຼືວ່າກົກຂ້ານັ້ນເອງ. Đùi ແປວ່າຂ້າ ຫຼືວ່າກົກຂ້າ. ພາສາຫວຽດເຂົາຈະເອີ້ນວ່າ đùi ແປວ່າກົກຂ້ານັ້ນເອງເນາະ. ແລ້ວມາຕໍ່ທີ່ຂໍ້ຕໍ່ໄປເນາະ. Tay ແປວ່າມືເນາະ. Tay ແປວ່າມື. ສົມມຸດວ່າເຈັບມືເນາະ ເຂົາຈະເອີ້ນວ່າ đau tay ເນາະ. Tay ແປວ່າມືເນາະ. ແລ້ວມາຕໍ່ທີ່ຂໍ້ຕໍ່ໄປເນາະ. Vai ແປວ່າບ່າໄຫຼ່ເນາະ. Vai ແປວ່າບ່າໄຫຼ່. ແລ້ວມາຕໍ່ທີ່ຂໍ້ຕໍ່ໄປເນາະ. Bàn tay ແປວ່າຝ່າມືເນາະ. Bàn tay ແປວ່າຝ່າມືນັ້ນເອງເນາະ. ເອົາ ແລ້ວມາຕໍ່ທີ່ຂໍ້ຕໍ່ໄປເນາະ. Ngón tay ແປວ່ານິ້ວມື. Ngón tay ແປວ່ານິ້ວມືເນາະ. ພາສາຫວຽດເຂົາຈະເອີ້ນວ່າ ngón tay ແປວ່ານິ້ວມື. ມາຕໍ່ທີ່ຂໍ້ຕໍ່ໄປເນາະ. Bàn chân ແປວ່າຝ່າຕີນ. bàn chân ແປວ່າຝ່າຕີນເນາະ ພາສາຫວຽດເຂົາຈະເອີ້ນວ່າ bàn chân ແປວ່າຝ່າຕີນນັ້ນເອງເນາະ. ແລ້ວມາຕໍ່ທີ່ຂໍ້ຕໍ່ໄປເນາະ ngón chân ແປວ່ານິ້ວຕີນ ngón chân ແປວ່ານິ້ວຕີນເນາະ ngón ແປວ່ານິ້ວເນາະ chân ແປວ່າຕີນ ngón chân ແປວ່ານິ້ວຕີນນັ້ນເອງເນາະ. ແລະມາຕໍ່ທີ່ຂໍ້ຕໍ່ໄປເນາະ móng tay ແປວ່າເລັບມື móng tay ແປວ່າເລັບມື móng tay ແປວ່າເລັບມືນັ້ນເອງເນາະ. ແລະມາຕໍ່ຂໍ້ຕໍ່ໄປເນາະ móng chân ແປວ່າເລັບຕີນ móng chân ແປວ່າເລັບຕີນນັ້ນເອງ ພາສາຫວຽດເຂົາຈະເອີ້ນວ່າ móng chân ພາສາເຮົາແປວ່າເລັບຕີນນັ້ນເອງເນາະ. ແລ້ວມາທີ່ຂໍ້ຕໍ່ໄປເນາະ cổ tay ແປວ່າຂໍ້ມື cổ tay ແປວ່າຂໍ້ມື cổ ແປວ່າຂໍ້ເນາະ ຂໍ້ຕໍ່ເນາະ cổ tay ແປວ່າຂໍ້ມືນັ້ນເອງເນາະ. ເອົາມາທີ່ຂໍ້ຕໍ່ໄປເນາະ cổ chân ແປວ່າຂໍ້ຕີນ cổ chân ແປວ່າຂໍ້ຕີນນັ້ນເອງເນາະ. ມາຮອດນີ້ເນາະ ບົດຮຽນກ່ຽວກັບຮ່າງກາຍຂອງມະນຸດກໍຈະໝົດແຕ່ສ່ຳນີ້ເນາະ. ຂໍຂອບໃຈເດີທີ່ຮັບຊົມ ແລ້ວຢ່າລືມກົດໄລ ກົດແຊ ແບ່ງປັນຄວາມຮູ້ໃຫ້ໝູ່ຄູ່ແດ່ເດີ.